ເຈົ້າເກີດກໍຢູ່ໃນບ້ານນີ້ເລີຍ? ເຫັນເລີຍ. ໂອ້ ເນາະ ປະມານຈັກຫຼັງຄາເຮືອນເກາະ? ໄດ້ບໍ່ ລະຫວ່າງ 80 80 ເນາະ. 80 ປາຍ. 80 ປາຍ. ຍ້າຍອອກໄປປະມານໄດ້ຈັກປີລະ? ອັນຜູ້ໄປກ່ອນ ມັນຍ້າຍກ່ອນນະ ໄດ້ລະ 10 ປາຍປີ. ເຮົານີ້ 3 ປີ. ອໍ ເຈົ້າ 3 ປີ. ເອົ້າ ຄືບໍ່ຍ້າຍພ້ອມກັນເລີຍ? ພ້ອມກັນຍັງ ໝູ່ກໍຢາກ ເພິ່ນຢາກຍ້າຍເອງ ບໍ່ແມ່ນພາກລັດບັງຄັບ. ໂຕນີ້ເຮົາກໍ ພາກລັດກໍຊ່ວຍເຫຼືອແຫຼະ ບໍ່ແມ່ນເຂົາບັງຄັບ. ອໍ ນີ້ເພິ່ນບໍ່ໄດ້ບັງຄັບໃຫ້ອອກເນາະ? ບໍ່ ບໍ່. ເຮົາຍ້າຍເອງ. ເອີ ເຮົາຍ້າຍເອງ. ເຂົາຊ່ວຍແຕ່ສັງກະສີ 50 ແຜ່ນສັງກະສີ. ຕໍ່ເຮືອນຫຼັງໜຶ່ງໄປຢູ່ພຸ້ນ. ເອີ. ດິນເດ? ດ້ານນີ້ແມ່ນເລົ້າເຂົ້າ ທ່ານຜູ້ຊົມ ເລົ້າເຂົ້າຂອງໝູ່ບ້ານຮ້າງເນາະ. ສຽງອູ້ໆ ແມ່ນທີມງານເຮົາບິນໂດຣນ ຈັບພາບມຸມສູງ. ແຕ່ລະເຮືອນແຕ່ລະຊານກະຈະມີຄວາມ ມີຮູບຊົງແຕກຕ່າງກັນເນາະ. ຄືເຮົາມີໄຮ່ ໄຮ່ກໍເປັນໄຮ່ຂອງຊາວບ້ານນີ້ລະ ເຂົາມາເຮັດໄຮ່. ພໍເຂົາມາເຮັດໄຮ່ແລ້ວ ກໍໄດ້ມາພັກເຊົາຢູ່ໃນອັນໝູ່ບ້ານເກົ່ານີ້ເນາະ ທ່ານຜູ້ຊົມ. ແລ້ວໝູ່ບ້ານແຄ່ນີ້ເນາະ ສຳລັບທີ່ເຮົາເຂົ້າມານີ້ ມັນກໍເພິ່ນ ຄືອຳຢີທີ່ພາມາກະ ລາວກໍບໍ່ສາມາດນຳແບບວ່າໃຫ້ເຮົາຂຶ້ນເຮືອນຜູ້ນັ້ນຜູ້ນີ້ໄດ້ເດ້ເນາະ. ເຮືອນໃຜເຮືອນລາວເນາະ. ທີ່ເຮົາຂຶ້ນນະຄືເຮືອນແມ່ ເຮືອນແມ່ຂອງອຳຢີເນາະ ຂຶ້ນໄດ້ ເຮືອນອຳຢີຂຶ້ນໄດ້ເນາະ. ແຕ່ເຮືອນຄົນອື່ນເຮົາຈະບໍ່ແຕະຕ້ອງ ຖ້າແຕະຕ້ອງຈະຜິດກົດຂອງ ຜິດຮີດຜິດຄອງຂອງເຂົາເຈົ້າ ທ່ານຜູ້ຊົມ. ອາດຈະເຖິງເສຍໝູເສຍຄວາຍພຸ້ນແຫຼະ ເສຍຄວາຍເປັນໂຕໃຫ້ເຂົາເຈົ້າພຸ້ນແຫຼະເນາະ. ເພາະສະນັ້ນຈະບໍ່ໄດ້ຂຶ້ນໄປແຕະຕ້ອງເຮືອນແຕ່ລະໝູ່ບ້ານ ແຕ່ລະເຮືອນແຕ່ລະຫຼັງວ່າຊັ້ນຊະເນາະ. ເຮົາຕ້ອງເຄົາລົບອັນກົດຂອງໝູ່ບ້ານເຂົາເຈົ້າເດ້ ເຖິງຈະຢູ່ນຳກັນໄດ້ ເຖິງຈະເຂົ້າໄປມາໄດ້ເນາະ. ຄັນຊັ້ນບ່າວຈ່ອຍກໍພາທຸກຄົນຂຶ້ນເລາະແຕ່ລະເຮືອນແລ້ວເນາະ. ເພາະສະນັ້ນຂຶ້ນໄດ້ແຕ່ເຮືອນຂອງອຳຢີຫັ້ນ ເຮືອນແມ່ ເຮືອນລາວຫັ້ນ. ຊາວບ້ານເພິ່ນກໍໄປມາຢູ່ທຸກຄົນ. ບາງເຮືອນກໍເປັນເຮືອນແປ້ນເນາະ ລັກສະນະຄ້າຍໆກັບເຮືອນນາຍບ້ານບໍ ເຮືອນຫົວໜ້າໜ່ວຍ ຈະມີປະຕິທິນຕິດບໍ ຫຼື ອົງກອນນາຍບ້ານແມ່ນຫຍັງເພິ່ນຕິດຂອງເພິ່ນເນາະ. ເສົາກົມ ເສົານັ້ນ ເສົາຫຼ່ຽມ ແລ້ວແຕ່ບາງຄົນ ແລ້ວແຕ່ບາງເຮືອນເນາະ. ມີເຮືອນນ້ອຍເຮືອນໃຫຍ່ຕາມງົບປະມານຂອງແຕ່ລະຄົນແຫຼະ. ຊົນເຜົ່າກໍຍັງເຕັມຢູ່ເນາະ ມີຄອກມີຫຍັງ. ຄືບ່າວຈ່ອຍເວົ້າແລ້ວ ບາງຄອບຄົວກໍ ບາງເຮືອນເພິ່ນກໍຍັງເອົາຈານດາວທຽມໄວ້ຢູ່ ບໍ່ໄດ້ມ້າງອອກ. ນີ້ຄືຄອກ. ຄອກລ້ຽງສັດເພິ່ນ ໜ້າຈະເປັນຄອກໝູເນາະ. ເສົາເຮືອນເສົາໄມ້ນີ້ ໂອ້ ມີແຕ່ໄມ້ລາຄາແພງໆ ໄມ້ປະດູ່ບໍ ໄມ້ປະດົງ ໄມ້ຂະຍູງເນາະ. ສ່ວນຫີນນີ້ທ່ານຜູ້ຊົມ ຫີນລັບພາ ລັບພາ ເພິ່ນວ່າຢ້ານແຕ່ໜູແຫຼະມາກັດເຄື່ອງຂອງນຳແຖວນີ້. ນີ້ກໍຄ່ຳ ຄ່ອຍຄ່ຳຍາມແລງລົງມາແລ້ວທຸກຄົນ. ແຖວນີ້ໜ້າຈະເປັນຄອກໄກ່ ເລົ້າໄກ່ ລົກໄກ່ເນາະ. ອັນນີ້ໜ້າຈະເປັນແປ້ນເຮັດຝາ ເຮັດໂລງ ເຮັດໂລງສົບນະທຸກຄົນເນາະ. ນີ້ເກັບໄວ້ໄດ໋ນີ້ໄດ໋ ແປ້ນເຮັດໂລງສົບ. ເພິ່ນບໍ່ໄດ້ເອົາເມືອເນາະ. ເຮັດໂລງສົບໃຫ້ກັບຍາດ ເຮັດໃຫ້ກັບແມ່ ເຮັດໃຫ້ກັບພໍ່ເນາະ. ຖ້າເຮົາຮັກແພງພໍ່ແມ່ແຫຼະ ເຮັດໂລງສົບໃຫ້ ເພິ່ນວ່າ ສ້າງໂລງສົບໄວ້ໃຫ້ ລໍຖ້າຮອດມື້ເພິ່ນ ເຖິງມື້ເວລານັ້ນ ກໍຈະໄດ້ມີໂລງສົບໃສ່ເລີຍ ວ່າຊັ້ນຊະເນາະ. ຈະບໍ່ໄດ້ປະໄວ້ດົນເນາະ ເພາະວ່າບາງເທື່ອຈາກໄປຕອນກາງຄ່ຳຕອນກາງຄືນ ເພິ່ນວ່າເນາະ. ກໍເປັນເລື່ອງລາວ ແລ້ວກໍວິຖີແປກເນາະ ທີ່ເຄີຍໄດ້ຍິນມາທຸກຄົນເນາະ. ແຖວໂຊນຝັ່ງນີ້ຈະເຮືອນຈະໃຫຍ່ງາມໝົດ ເຮືອນໜາແໜ້ນແປ້ນ. ໂອ້ ໂດຍສະເພາະເຮືອນຫຼັງນີ້ທຸກຄົນ ຕໍ່ໜ້າເຮົານະ ເຮືອນໃຫຍ່ເຮືອນງາມເນາະ. ຝັ່ງນັ້ນກໍມີ ທາງນັ້ນກໍເນາະ ທາງອຳຢີເພິ່ນກໍມາໃສ? ມາແຕ່ໄທເບົາ. ເຮືອນໃນບ້ານຢູ່ໃສ? ເຮືອນໃນບ້ານ ເຮືອນໃນບ້ານ ເຮືອນເກົ່າໃນບ້ານນະ. ນີ້ເດ້ ຫຼັງນີ້ແລ້ວບໍ່? ເອີ ໂອ້ ພຸ້ນ ພຸ້ນ. ໂອ້ ຫຼັງຕົວພຸ້ນເນາະ. ຕົວນີ້ແຫຼະ ໃນບ້ານເກົ່າບໍ່? ໃນບ້ານ ນີ້ ໃນບ້ານຢູ່ນີ້ນະ. ອັນນັ້ນບ້ານເກົ່າຢູ່ນຳເຮົາເດ້ ອັນນັ້ນຕອນຈະໄປກິນຕອນໄຂ່ໄກ່. ອໍ ຫຼັງນີ້ແລ້ວເນາະ. ເອີ ຫຼັງນີ້. ອໍ ເຮືອນຕົວນີ້ຄືໃຫຍ່ງາມຄັກເລີຍເນາະ. 10 ລ້ານເດ້ ກາຍ 10 ໂອ້ 10 ລ້ານລາຄາເຂົາເຮັດ ເນາະ. ເຮົາຍັງ 7-8 ລ້ານ. ນີ້ເຮືອນໃນບ້ານທຸກຄົນ ເຮືອນໃນບ້ານກຳລັງໃຫຍ່ເນາະ ສົມກຽດສົມສັກສີຢູ່ໃນບ້ານ. ນີ້ແຫຼະເຮືອນໃນບ້ານທຸກຄົນ. ໂອ້ ແຊກຫັ້ນແຊກນີ້ເນາະ ເຮືອນໃນບ້ານເພິ່ນກະ ເຮືອນໃນບ້ານເກົ່າເນາະ. ຕອນນີ້ຍ້າຍອອກໄປຢູ່ພຸ້ນແລ້ວ ກໍເຂົາເຈົ້າກໍໄດ້ໃນບ້ານຄົນໃໝ່ແລ້ວເນາະ ຈະບໍ່ໄດ້ເອົາໃນບ້ານເດີມ ວ່າຊັ້ນຊະ. ຖືວ່າໝູ່ບ້ານແຫ່ງນີ້ນີ້ອຸດົມສົມບູນເນາະ ຄືອຳຢີເວົ້າວ່າ ອາຫານການກິນບໍ ຜັກປ່າບໍເນາະ ບໍ່ອຶດ ນ້ຳໃນສະດວກນະທຸກຄົນ. ຂໍອະນຸຍາດມານັ່ງຢູ່ຕີນຄັນໄດ ບໍ່ໄດ້ຂຶ້ນເຮືອນເພິ່ນເດ້ເນາະ ຖືວ່າບໍ່ອຶດ ແຕ່ວ່າຍາກລຳບາກ ເຈັບໄຂ້ໄດ້ໜາວ ໄປໂຮງໝໍເນາະ ຄືທາງລົງມາ ໂອ້ ຊັນຂະໜາດ ຈົນປວດເຂົ່າໝົດ ເຮົາເກັ່ງເດ້. ແຕ່ບັດຂາກັບນີ້ ໂອ້ ບໍ່ໃຫ້ເວົ້າເລີຍ ຄືນນີ້ສ່ຽງ ໂອກາດເປັນຕະຄິວສູງທຸກຄົນເອີຍ. ເອົາ ນັ່ງໜ້ອຍໜຶ່ງກໍພໍເນາະ ຢ້ານນະ ດຽວຜິດເພິ່ນ ດຽວຜິດ ໂອ້ຍ ບໍ່ລຳແລ້ວ. ອັນນີ້ທາງຂຶ້ນໝ່ອງໄວ້ເຄື່ອງບໍ່? ເອີ. ໂອ້ ຫຍັງນະ? ແຫ້ວ. ເອີ. ກັບດັກ. ເບິ່ງ ຂໍຂຶ້ນແດ່. ບໍ່ໄດ້ເດ້ ບໍ່ໄດ້ເນາະ. ໂອ້ ລືມໄປ. ນັ້ນແຫຼະທ່ານຜູ້ຊົມ ຕ້ອງມີ ຕ້ອງຄະລຳເດ້ເນາະ. ໄດ້ແຕ່ຄົນໃນຄອບຄົວ. ໂດຍ ຂອບໃຈ ຂອບໃຈ. ນີ້ເພາະວ່າເປັນຮີດເປັນຄອງເພິ່ນເນາະ. ເອົາ ຢູ່ໄດ້ແບບນີ້ແຫຼະ. ໂດຍ ກິນຢູ່ເທິງນີ້ກໍໄດ້. ນີ້ເຮັດຢູ່ເຮັດກິນທີມງານເຮົາ. ໄໝ້ແລ້ວປາກນີ້ ໄໝ້ແລ້ວບໍ່? ໃຫ້ເຂົາຄືທັນຢ່າງເຜົາຊະນີ້ເລີຍ ຂຶ້ນໄປບໍ່ໄດ້ເລື່ອງ. ນີ້ສັ່ນວົງສັ່ນວາງ ເຫັນບໍ່ທ່ານຜູ້ຊົມ ຄືເຮົາເວົ້າແລ້ວ. ກິນຢູ່ເຮືອນຄົວບໍ່ ຫຼືກິນຢູ່ເທິງ? ກິນໃສກໍໄດ້. ບາງບ່ອນບາງຢ່າງຕ້ອງຮັກສາກົດໝາຍ ກົດຊຸມຊົນ ກົດຮີດຄອງເພິ່ນເນາະ. ທີມງານເຮົາ ເຮົາຕ້ອງຮັກສາ ເພິ່ນກະໃຫ້ເຮົາວ່າ ເອີ ຕົວນີ້ໄດ້ເດີ ຕົວນັ້ນບໍ່ໄດ້ເດີ ໄດ້ນັ້ນເດ້ທ່ານຜູ້ຊົມເອີຍ. ເຮົາຊິພາກັນພັກຜ່ອນ ແລ້ວກະກິນເຂົ້າຢູ່ນີ້ເດ້ທ່ານຜູ້ຊົມເນາະ. ກິນເຂົ້າຢູ່ນີ້ແລ້ວຈັ່ງຈະເດີນທາງກັບບາດນີ້. ອ້າ ໂຕ ສຸດຍອດ ສຸດຍອດ ຄວາມເມື່ອຍ ຄວາມເພຍ ແລະ ຄວາມຕື່ນເຕັ້ນ ແລະ ຄວາມດີໃຈທີ່ໄດ້ມາຖ່າຍທຳໃຫ້ທ່ານຜູ້ຊົມໄດ້ຮັບຊົມ ໄດ້ຮັບເບິ່ງ ບໍ່ວ່າຈະເປັນພາຍໃນ ແລະ ຕ່າງປະເທດເນາະ. ປ້າລຸງເອົາອາ ຫຼື ພີ່ນ້ອງປ້າລຸງເອົາອາ ຫຼື ທ່ານໃດກໍຕາມທີ່ເຂົ້າມາຮັບຊົມຄລິບແລ້ວ ຝາກກົດໄລ້ ກົດແຊ ກົດຕິດຕາມ ກົດສັບກະດິ່ງໃຫ້ກັບບ່າວຈອຍຄົນພາທ່ຽວເດີທຸກຄົນເດີ. ເປັນຊ່ອງນ້ອຍໆຊ່ອງໜຶ່ງ ຈະພະຍາຍາມນຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມ ໄດ້ຮັບເບິ່ງນຳກັນເນາະ. ໄດ້ເວລາກິນເຂົ້າແລ້ວ ທີມງານເຮົາເຕີມພະລັງກ່ອນ ປີ້ງປາ ແລ້ວກໍກິນ ເຂົ້າຈ້ຳແຈ່ວ ຊິໄດ້ຖ່າຍຄລິບສຸດທ້າຍອອກເມືອນີ້ແລ້ວເລີຍ. ຫົວໜ້າອຳຢີເພິ່ນ ເອົາລ້າງມືຈ້າ ຫົວໜ້າອຳຢີເພິ່ນບໍ່ກິນນຳ ເພິ່ນວ່າກິນແລ້ວ ລາວກິນຕອນໃດ? ເພິ່ນອີ່ມແລ້ວ. ໂອ້ ເຮົາບໍ່ໄດ້ຈ້ຳຂອບຫຍັງບໍ່ເຮີ້ຍ? ຕາມລາວຫັ້ນແຫຼະ ບໍ່ຮູ້. ຕາມບໍ່? ເອີ ຕາມ ເຮົາບໍ່ຮູ້ເດ້ໂຕນີ້. ເພິ່ນອີ່ມມາແຕ່ເຮືອນລະ. ລາວຈ້ຳຂອບບໍ່ໄດ້ຈ້ຳຫຍັງບໍ່? ແບບຄື ບໍ່ມີຫຍັງ. ບໍ່ມີຫຍັງເນາະ ກິນໂລດເນາະ. ເອົາກິນໂລດ. ໂດຍ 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 ໂອເຄ ເພາະວ່າເຮົາບໍ່ກິນເຂົ້າປ່າ ເຮົາຍັງມີຈ້ຳໃຫ້ເຈົ້າທີ່ເຈົ້າທາງນະ ອັນນີ້ບໍ່ມີເນາະ. ກິນໂລດ ໂດຍ ໂດຍ ມາ ມາກິນເຂົ້ານຳກັນທຸກຄົນ. ນີ້ປີ້ງປຸງປີ້ງປາ ກິນເຂົ້າຢູ່ບ້ານຮ້າງເລີຍນີ້ແຫຼະ. ອັດລັອກຢ່າງດີເນາະ. ຂຶ້ນທາງພຸ້ນເດ້. ໂອ້ ບໍ່ໄດ້ຂຶ້ນທາງເກົ່າບໍ່? ບໍ່ ມັນຫົກ. ໂອ້ ມັນຫົກ. ສະບາຍດີ. ຂຶ້ນທາງໂຄງໄຮພຸ້ນ ເນາະ. ທີມງານເຮົາກິນເຂົ້າກິນນ້ຳອີ່ມແລ້ວ ຊິເດີນທາງກັບຄືນໄດ້ບາດນີ້ເນາະ. ເພິ່ນກັບ ນີ້ເຮືອນເພິ່ນເອງ ເພິ່ນກໍ ເພິ່ນກໍປາໝົດສອງ. ເພິ່ນກໍຖືວ່າປົກປິດເອງເນາະ. ໄປ ທີມງານເດີນທາງ. ເດີນ. ສົມມຸດວ່າມີແກ້ວ ມີດອງນີ້ ຍັງມາເຮັດຢູ່ພີ້ບໍ່ນີ້? ເອີ ເຮັດຕົວນີ້ນະ ນີ້ລະ. ເຮັດຮີດບໍ່? ເຮັດ 2-3 ຊົ່ວໂມງນະ. ໃຊ້ຫຼັກລະປືບນະ. ໂອ້ ຫຼັກລະປືບ. ອັນກໍເຮັດໂລງຢູ່ເດີ່ນນັ້ນແຫຼະ. ເອົາກະດູກ. ໂອ້ ຂ້ອຍລະຄິດວ່າຫຼັກທຳມະດາ ບໍ່ແມ່ນເດ້ເນາະ. ເຂົາຜູກຄວາຍງົວຕົວນີ້. ໂອ້ ຫຼັກຜູກງົວຄວາຍ ຫຼັກເຮັດລະປືບ. ແຕ່ວ່າມັນ ເວລາເຮັດຮີດເນາະ. ກັບມາເຮັດໝ່ອງນີ້ຄືເກົ່າ. ນີ້ກ່ອນຈະຍ້າຍໄປພຸ້ນ. ໂດຍ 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 ເຮືອນຫຼັງນີ້ແຫຼະງາມເນາະ. ຢູ່ພຸ້ນກໍມີແຫຼະ. ເຮືອນເພິ່ນຢູ່ພຸ້ນກໍໃຫຍ່ບໍ່? ເຮືອນເພິ່ນຢູ່ພຸ້ນກໍໃຫຍ່ບໍ່? ທາງຫຼັງເຂົາເລີ່ມຢາກເຮັດນີ້. ເຂົາຢາກສ້າງເສົາຕົວນັ້ນເດ້ ເສົາໂຕອັນທີ່ເພິ່ນ ບໍ່ອາບບໍ່ນ້ຳບໍ່? ບໍ່ອາບແຫຼະ ຄືຍ່າງຂຶ້ນກໍເມື່ອຍຄືເກົ່າແຫຼະເນາະ. ໂອ້ ຢາກກິນຂອງຫວານເບິດແລ້ວບໍ່ ໝາກສີດາເຮີ້ຍ? ໝາກສີດາໝົດແລ້ວ. ກິນເຂົ້າແລ້ວຢາກກິນຂອງຫວານເດ້ບັດນີ້ ເນາະ. ໝາກກ້ຽງ ໝາກຫຍັງ ໝາກສົມໂອ ສົມໂອ ຍັງບໍ່ທັນແກ່. ໂອ້ ນີ້ໝາກອຶ ໝາກຟັກ ໝາກທອງ ຟັກທອງ. ມັນເປັນ ມັນສວດເນາະ. ເປັນແລ້ວ ຂອງປ່າຂອງດົງ. 2-3 ປີນີ້ເຂົາໄດ້ນີ້ເນາະ ຄືເກົ່າ. ແມ່ນແຫຼະ ປີໜ້ານີ້ກໍຫົກກວ່າເກົ່າແລ້ວ ຄັນບໍ່ມາຖາງ. ຖາງແລ້ວ. ອຳຢີຊິມາຖາງບໍ່? ເອີ ທາງໃຜທາງມັນແຫຼະນີ້. ເອີ ທາງໃຜທາງມັນເນາະ. ຍາກ ຄືຄຸກຢູ່ບ້ານ. ລາວກໍຮູ້ຈັກວ່າຄືຄຸກເນາະ. ມັນຍາກໃນການອອກ. ເອີ ແຕ່ວ່າສະດວກສະບາຍໃນການຫາຢູ່ຫາກິນເນາະ. ເອີ ຫາຢູ່ຫາກິນສະດວກສະບາຍ. ແມ່ນໆ ເອົາ ທ່ານຜູ້ຊົມເນາະ ຢູ່ໃນບ້ານນີ້ເລີຍ. ເອີ ເຫັນເລີຍ. ເອີ ໂອ້ ເນາະ ປະມານຈັກຫຼັງຄາເຮືອນເກາະ? ໄດ້ບໍ່ ລະຫວ່າງ 80 80 ເນາະ. 80 ປາຍ. 80 ປາຍ. ຍ້າຍອອກໄປປະມານໄດ້ຈັກປີລະ? ອັນພຸ້ນໄປກ່ອນ ມັນຍ້າຍກ່ອນນະ ໄດ້ລະ 10 ປາຍປີ. ເຮົານີ້ 3 ປີ. ອໍ ເຈົ້າ 3 ປີ. ເອີ ເອົາ ຄືບໍ່ຍ້າຍພ້ອມກັນເລີຍ? ພ້ອມກັນຫຍັງ ໝູ່ກໍຢາກ ເພິ່ນຢາກຍ້າຍເອງ ບໍ່ແມ່ນພາກລັດບັງຄັບ. ໂຕນີ້ເຮົາກໍ ພາກລັດກໍຊ່ວຍເຫຼືອແຫຼະ ບໍ່ແມ່ນເຂົາບັງຄັບ. ອໍ ນີ້ເພິ່ນບໍ່ໄດ້ບັງຄັບໃຫ້ອອກເນາະ. ບໍ່ ບໍ່. ເຮົາຍ້າຍເອງ. ເອີ ເຮົາຍ້າຍເອງ. ເຂົາຊ່ວຍແຕ່ສັງກະສີ 50 ແປະ 50 ແຜ່ນສັງກະສີ. ຕໍ່ເຮືອນຫຼັງໜຶ່ງໄປຢູ່ພຸ້ນ. ເອີ. ດິນເດ? ດິນກໍເຮົາເອງແຫຼະໄປຂໍ. ເຮົາຫາເອງ. ດິນຂອງອ້າຍ ຂອງອ້າຍນ້ອງເຮົານັ້ນ. ບໍ່ ອັນຄືບໍ່ມ້າງເມືອພຸ້ນ ເມືອເຮັດຢູ່ພຸ້ນ? ໂຕນີ້ບໍ່? ຍັງລໍຖ້າ 2-3 ປີນີ້ແຫຼະ. ໂອ້ ຍັງມ້າງບໍ່ໄດ້ເນາະ. ເອີ ມ້າງບໍ່ໄດ້. ລໍອີກ 3 ປີ. ຄັນເຈັບໄຂ້ໄອໜາວ ເບິ່ງອາກາດກ່ອນ ຢູ່ພຸ້ນນະ. ເບິ່ງກ່ອນວ່າສະພາບອາກາດ. ເຮັດບຸນງະຄືນນີ້ກັນ ແລ້ວຮຸດເຂົ້າກໍເຮັດບຸນງະຢູ່ນີ້. ມາເຮັດຢູ່ນີ້. ອໍ ກັບມາເຮັດຮີດຢູ່ນີ້ຄືເກົ່າ. ເອີ ບັດເອົາເມຍ ເອົາລູກເອົາເມຍນີ້ໄປເຮັດຮີດຢູ່ນີ້. ຍັງມາເຮັດຢູ່ພີ້ບໍ່? ບໍ່ ຢູ່ນີ້ໄດ໋ ຢູ່ພຸ້ນມີແຕ່ກິນໝູ. ອໍ ໄດ້ມາຈ້ຳ ໝູນີ້ ຊ່ຳໝູນີ້ໄດ້ ແກ່ໄດ້. ໂດຍ ແບ້ ຄວາຍງົວນີ້ແກ່ຢູ່ນີ້ແຫຼະຫຼັກ. ອໍ ແຕ່ວ່າຮີດຄອງເຮັດດອງມາເຮັດຢູ່ພີ້ບໍ່? ເອີ ແຕ່ວ່າ ອັນຮີດກໍຍັງຢູ່ນີ້ແຫຼະ ຄືຂອງເຮົານີ້. ອໍ ຮີດຄອງຍັງຢູ່ນີ້ໝົດເລີຍ. ເອີ ຍັງບໍ່ໄດ້ຍ້າຍຮີດເນາະ. ເອີ ໝູກັບໄກ່ແກ່ໄດ້ຢູ່ພຸ້ນ. ອໍ ໂດຍ ແຕ່ວ່າມື້ເຮັດງານແຕ່ງງານຫຍັງນີ້ມາເຮັດຢູ່ພີ້ບໍ່? ເອີ ຫາມເຄື່ອງຂອງແບກມາບໍ່? ເອີ ແບກແລ້ວ. ໂອ້ ຍັງມີຄົນມາເຮັດດອງຢູ່ງານດອງຢູ່ເນາະ? ມີຄືກັນ. ໂອ້ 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 ຜູ້ໃດຢາກກິນດອງກໍກິນຢູ່ນີ້. ໂດຍ ໂດຍ ໂອ້ ບໍ່ ແຕ່ວ່ານອນບໍ່ເຫິງນານ ຈະລະຫວ່າງສອງມື້ ມື້ໜຶ່ງເທົ່ານັ້ນ. ໂດຍ ແຕ່ວ່າມາເຮັດແລ້ວຮີດແລ້ວກັບໄປເຮັດຢູ່ພຸ້ນອີກ. ເອີ ບໍ່ ໄປນອນຢູ່ພີ້ເລີຍ ມີຫຍັງ ຢູ່ພີ້ກໍ ຢູ່ລ້າໆ ແລ້ວມີຫຍັງ. ໂດຍໆໆ ນີ້ກໍຄືອຳຢີເພິ່ນໃຫ້ຂໍ້ມູນວ່າ ໃນໝູ່ບ້ານນີ້ຍັງທັນໄດ້ແລ້ວຮີດຄັກ ຍັງທັນໄດ້ຍ້າຍອອກຄັກ ແລະເຮືອນກໍຍັງທັນໄດ້ມ້າງອອກ. ອອກໄປວິດປະມານ 3 ປີ ຈັ່ງກັບມາມ້າງອອກໄປໄດ້ເນາະ. ຊ່ວງນັ້ນແມ່ນຍັງໄປເບິ່ງກ່ອນວ່າດິນທີ່ຢູ່ ຫຼືວ່າບ້ານໃໝ່ທີ່ຢູ່ນີ້ ຊິເປັນແນວໃດ ຢູ່ໄດ້ບໍ່ ຫຼືວ່າຢູ່ດີມີແຮງບໍ່ເນາະ ບໍ່ມີໃຜເຈັບໄຂ້ ແລ້ວຖືວ່າຢູ່ເລີຍ. ບາດນີ້ຄົບຮອບ 3 ປີ ເຂົາເຈົ້າກໍຈະມາມ້າງໄປແລ້ວ. ຄັນຢູ່ຄືແບບເຮົາເຮັດຕົວນັ້ນນະ ມັນເຫິງ. ໂດຍໆ ເວລາມີ ອັນມ້າງເລີຍນະບໍ່ເຫິງ. ເວລາຄົນສ້າງຄອບຄົວໃໝ່ ງານແຕ່ງງານຫຍັງກໍມາເຮັດຮີດຢູ່ພີ້ ມາຈັດງານຢູ່ພີ້ ກິນດອງຢູ່ພີ້ວ່າຊັ້ນຊະ. ໂດຍໆໆ ໂອ້ ຄັກໆໆໆເນາະ ນີ້ກໍຄືພີ່ນ້ອງຊົນເຜົ່າປະໂກະເນາະ. ແມ່ນ. ໂດຍໆໆ ເອົາ ດຽວເຮົາຈະຫາເກັບພາບບັນຍາກາດໃນໝູ່ບ້ານໃຫ້ທ່ານຜູ້ຊົມເບິ່ງເນາະ. ຖືວ່າເປັນເລື່ອງທີ່ສຸດແປກທີ່ເຮົາໄດ້ເຂົ້າມາພົບພໍ້ເນາະ. ທີມງານເຮົາໄດ້ຖາມທີມງານເຮົາກ່ອນວ່າ ໝູ່ບ້ານຮ້າງບ້ານຕຸງແຕງນີ້ເນາະ ເປັນມາແນວໃດຄືໄດ້ມາສ້າງບ້ານຢູ່ນີ້ເນາະ? ສະບາຍດີເນາະ FC ຖືວ່າມີປະຫວັດຄວາມເປັນມາຄ່າວໆເນາະ. ເຖິງບ່າວແກ້ວກໍຮູ້ບໍ່ລະອຽດແຫຼະ ແຕ່ວ່າຖາມຊາວບ້ານເຂົາເຈົ້າອາດຈະຮູ້ 50-50 ນີ້ແຫຼະ. ໄດ້ຍິນເຂົາເຈົ້າເວົ້າວ່າ ໃນເມື່ອກ່ອນເນາະ ເມື່ອກ່ອນລຸ້ນປູ່ຍ່າຕາຍາຍນີ້ ເຂົາເຈົ້າ ສະໄໝສົງຄາມພຸ້ນເນາະ ສະໄໝສົງຄາມ ເຂົາເຈົ້າຈະໜີໄປພຸ້ນແຫຼະ ຢູ່ເທິງພູພຸ້ນແຫຼະ ໄປລີ້ ໄປຕັ້ງບ້ານ ໄປສ້າງບ້ານ. ແມ່ນ ໄປສ້າງບ້ານກະຕົບນ້ອຍໆ ຫຼົບລີ້ອັນສົງຄາມນະ. ແມ່ນ ມັນຈະເປັນດົງຢູ່ຫັ້ນ ເປັນດົງກົກໄມ້ ໃຫຍ່ ທາງພຸ້ນເນາະ ທາງພຸ້ນເນາະ. ພຸ້ນຢູ່ເທິງມັນມີວັງເຕົ່າ. ໂອ້ ວັງບັກໃຫຍ່ໆ ວັງຫັ້ນ ເອີ້ນວັງເຕົ່າ ເຂົາເອີ້ນວັງເຕົ່າ. ໂອ້ ຫຼັງຈາກນັ້ນແຫຼະ ມີວັງເຕົ່າ ຫຼັງຈາກນັ້ນແຫຼະ ມັນເປັນປະຫວັດຕິສາດເລີຍວັງເຕົ່າ. ໂອ້ ມັນຈະມີຊື່ບ້ານວ່າເຕົ່າຕຸງແຕງ. ອໍ ບໍ່ແມ່ນຕຸງແຕງເດ້ ເຕົ່າຕຸງແຕງເດ້ນີ້. ຊື່ເຕັມແມ່ນບ້ານ ບ້ານເຕົ່າຕຸງແຕງ. ອໍ ຊື່ເຕັມ ເພາະວັງເຕົ່າ ຍ້າຍຈາກວັງນັ້ນແລ້ວມາຢູ່ນີ້. ຫຼັງຈາກນັ້ນແຫຼະ ເຂົາກໍສົງຄາມແລ້ວ ແລ້ວເຂົາກໍແຍກອອກມາເປັນຫຼາຍໝູ່ບ້ານເດ້ ສາມສີ່ໝູ່ບ້ານ ແລະມີອາງໍໄປຍ້າຍຢູ່ເທິງພຸ້ນ. ອໍ ແລ້ວກໍມີອີກບ້ານໜຶ່ງຢູ່ນີ້ອີກ ເຕົ່າຕຸງແຕງ. ບ້ານອາງໍກໍມີເຕົ່າຄືກັນບໍ່? ແມ່ນ ແຕ່ກ່ອນຢູ່ນຳກັນໝົດ ບ້ານອາງໍບໍ່ມີເຕົ່າ ຢູ່ນຳກັນຢູ່ນີ້ແຫຼະ. ແຕ່ວ່າເຂົາຍ້າຍແລ້ວ ເຂົາຕັ້ງຊື່ບ້ານໃໝ່. ອໍ ເພິ່ນນີ້ປະຫວັດຕິສາດເລີຍ ເປັນບ້ານເຕົ່າຕຸງແຕງເລີຍຢູ່ນີ້. ອໍ ແລະອີກກຸ່ມໜຶ່ງຍ້າຍໄປຢູ່ແຄມທາງພຸ້ນ. ອໍ ຕິດບ່ອນເຮົາຢູ່ຫັ້ນແຫຼະ. ໂຕນີ້ແຫຼະແມ່ນໜີແຕ່ໄພສົງຄາມແລ້ວມາສ້າງບ້ານຢູ່ນີ້ເລີຍ. ມາສ້າງບ້ານຢູ່ນີ້ ເພາະວ່າອາໄສແມ່ນ້ຳນີ້ ອາໄສແມ່ນ້ຳ. ອໍ ແຕ່ກ່ອນບໍ່ທັນມີເສັ້ນທາງແບບນີ້ເດ້. ອໍ ຈະມີເສັ້ນທາງນັ້ນລັດໄປພຸ້ນ ໄປຮອດບ້ານຕົນມີເສັ້ນທາງເດ້ແຕ່ກ່ອນ. ກໍເລີຍຢູ່ບາດນີ້ເລີຍເນາະ. ແມ່ນ ເຂົາເຈົ້າອາໄສ ແລ້ວກໍຢູ່ມາຮອດຈົນປັດຈຸບັນອີກ ແລ້ວກໍຍ້າຍອອກບາດນີ້ເນາະ. ບາດນີ້ຍ້າຍອອກ ເພາະວ່າເສັ້ນທາງມັນຍາກ ເພື່ອສະດວກຄວາມໄປມາເດ້. ເສັ້ນທາງເມືອແລະເສັ້ນທາງລົງໄປ. ເອົາລະເນາະ ພໍ່ແມ່ພີ່ນ້ອງເນາະ ຫຼັງຈາກທີ່ທີມງານຂອງບ່າວຈອຍຄົນພາທ່ຽວພາທ່ານຜູ້ຊົມເລາະຊົມບ້ານຮ້າງເນາະ ບ້ານຮ້າງ ບ້ານຕຸງແຕງເນາະ ເມືອງຕາໂອ້ຍ ແຂວງສາລະວັນເນາະ. ນີ້ຄືບ້ານຮ້າງ ຫຼື ບ້ານເກົ່າ ບ້ານເກົ່າຕຸງແຕງເຂົາເຈົ້າວ່າເນາະ. ກໍໄດ້ເລາະຊົມເລາະທຳຄວາມຮູ້ຈັກ ຫຼືວ່າສຳຜັດຮີດຄອງປະເພນີຂອງເຂົາເຈົ້າ ຖືວ່າຄົບທຸກຢ່າງ ທຸກຊອກທຸກມຸມ ນັບຕັ້ງແຕ່ບ່ອນໄປຕັກນ້ຳ ບ່ອນເຮັດຢູ່ເຮັດກິນ ຫ້ອງນອນເນາະ ບ້ານຮ້າງ ກໍຖືວ່າສຳເລັດເສັດສິ້ນ ຖືວ່າຄົບທຸກຢ່າງເນາະທ່ານຜູ້ຊົມເນາະ. ເຮົາກໍຊິໄດ້ເດີນທາງອອກຈາກບ້ານຮ້າງນີ້ທ່ານຜູ້ຊົມເນາະ. ກະ EP ໜ້າແມ່ນບ່າວຈອຍຈະເດີນທາງໄປອີກບ້ານກາງປ່າອີກບ້ານໜຶ່ງ ເຊິ່ງໄກເນາະ ເສັ້ນທາງໂຫດກວ່າເກົ່າອີກ. ຈະໄປນອນຫັ້ນຄືນໜຶ່ງທ່ານຜູ້ຊົມເນາະ ສຳຜັດວິຖີຊີວິດຍາມຄ່ຳຄືນ ແລະກະຍາມເຊົ້າທ່ານຜູ້ຊົມເນາະ. ບ້ານຕໍ່ໄປແມ່ນບ້ານອາງໍທ່ານຜູ້ຊົມເນາະ. EP ຕໍ່ໄປ ຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວຈອຍເດີທ່ານຜູ້ຊົມເນາະ. ພົບກັນໃໝ່ໃນ EP ໜ້າທ່ານຜູ້ຊົມ. EP ນີ້ສະບາຍດີ. ເອົ້າ ປີໜ້າພຸ້ນລະຈະໄດ້ກັບມາອີກໝູ່ບ້ານນີ້ ເດືອນ 12 ບ່າວຈອຍຈະໄດ້ກັບມາອີກເດີທ່ານຜູ້ຊົມເດີ.